ຖາມຊ່າງເພິ່ນຢູ່ ຢາກກິນເຂົ້າແລ້ວບໍ່ຢູ່ດອກ. ຮະ? ໂອເຄ ໂອເຄ ເກັບໄມ້ແລ້ວກ່ອນກໍໄດ້. ປ້າໄປບາດດຽວເລີຍບໍ່ນະ? ບໍ່ຫຼອກ ເອົາໄປບາດດຽວເລີຍ. ໂອ້ ຂະໜາດເລີຍເນາະ. ພີ່ນ້ອງເອີຍ ເອົາເບິ່ງບັນຍາກາດນຳກັນໄປເລື້ອຍໆເດີພີ່ນ້ອງ. ວ່າແຕ່ລາວຢູ່ເຮືອນຕິ? ຢູ່ໃນ ຢູ່ໃນ. ວ້າຍ ດຽວພາກັນມາໃສເດ້ເນາະ. ໂຕ ຕວດເບິ່ງລູກເຕົ້າບໍ່? ພາກັນໄປຕະຫຼາດບໍ່? ໂດຍ ໂດຍ. ຕະຫຼາດ. ເຮັດແນວຢູ່ແນວກິນພີ່ນ້ອງເອີຍ ທາງນ້ອງເພິ່ນກໍໄດ້. ໄດ້ເກາະ ໄດ້ເກາະນ້ອງ. ຫຼືເພິ່ນມີນັດໄປ ເພິ່ນໄປເຊໂນບໍ່? ໝໍນັດບໍ່? ສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ມາຕໍ່ກັນອີກພີ່ນ້ອງເອີຍເນາະ ຄລິບທີສອງພີ່ນ້ອງເອີຍ. ຕອນນີ້ກະທາງບ່າວໝານເພິ່ນມາຖ້ຽວທີສອງທີສາມນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກະຂົນຈົນເທົ່າພໍພຸ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະເນາະ ເພິ່ນແລ້ວ ເພິ່ນແລ້ວ ແລ້ວຊິຈ່າຍເງິນຈ່າຍຄຳເພິ່ນພີ່ນ້ອງເອີຍເນາະ. ເລື່ອງຂົນນ້ຳຂົນໃນນີ້ກະໃຫ້ທາງບ່າວໝານເພິ່ນຂົນເນາະ ທີ່ວ່າເຮົາໃຫ້ເພິ່ນຄ່າຂົນນ້ຳນີ້ກະແມ່ນລ້ານໜຶ່ງພີ່ນ້ອງເອີຍເນາະ ຄ່າຂົນນ້ຳຂົນໃນເນາະ. ຕອນນີ້ກະເພິ່ນກະຕັກມາເລື້ອຍໆພີ່ນ້ອງເອີຍ. ໂທ້ເນາະ ຕອນນີ້ກະບໍ່ຮູ້ວ່າໄດ້ຈັກແມັດແລ້ວພີ່ນ້ອງ. ຕອນທີ່ວ່າໃສ່ມາຮອດໃໝ່ໆນະ ເພິ່ນວ່າກໍໄດ້ 18 ແມັດເນາະ 16 18 ແມັດນີ້ແຫຼະເພິ່ນວ່ານະ. ກຳລັງລຸຍພີ່ນ້ອງເອີຍເນາະ ກຳລັງເລັ່ງມື ຕິດຕາມເບິ່ງເນາະ ຕອນແລງໆຄ່ຳໆພຸ້ນແຫຼະພີ່ນ້ອງເອີຍ ວ່າຊິເປັນແນວໃດ. ສັກໜ້ອຍກໍຮອດເວລາກິນເຂົ້າກິນນ້ຳແລ້ວພີ່ນ້ອງເອີຍເນາະ ອາດຈະໄດ້ຕຽມກັບເຂົ້າກັບນ້ຳໃຫ້ຢູ່ໄດ້ກິນ ສູ່ເພິ່ນກິນພີ່ນ້ອງເອີຍ. ທາງນ້ອງໂອເພິ່ນກໍເກັບໄມ້ເກັບຕອກ. ໂອ ສະບາຍດີ ເກັບໄມ້ບໍ່? ໂຕ ຖາມຊ່າງມັນຢູ່ຫາ ຖາມຊ່າງມັນຢູ່ ຢາກກິນເຂົ້າແລ້ວບໍ່ຢູ່ດອກ. ຮະ? ໂອເຄ ໂອເຄ ເກັບໄມ້ແລ້ວກ່ອນກໍໄດ້. ປ້າໄປບາດດຽວເລີຍບໍ່ນະ? ບໍ່ຫຼອກ ເອົາໄປບາດດຽວເລີຍ. ໂອ້ ຂະໜາດເລີຍເນາະ. ພີ່ນ້ອງເອີຍ ເອົາເບິ່ງບັນຍາກາດນຳກັນໄປເລື້ອຍໆເດີພີ່ນ້ອງເດີເນາະ. ບັນຍາກາດຢູ່ບ້ານເຮົາກໍປະມານນີ້ແຫຼະພີ່ນ້ອງເອີຍເນາະ ມີມວນເມກເນາະ. ຫຼາຍທ່ານ ຫຼາຍຄົນ FC ເພິ່ນກໍຂອບຄຸນຫຼາຍໆເດີທີ່ໄດ້ເຫັນພາບງາມໆເນາະ ຢູ່ບ້ານເຮົາຍັງມີງວນເມກໃຫ້ເຫັນຢູ່ວ່າຊັ້ນພີ່ນ້ອງເອີຍເນາະ. ກໍຄືເວົ້າແຫຼະ ຢູ່ບ້ານເຮົາຍັງມີຢູ່ພີ່ນ້ອງເອີຍ ຊ່ວງຍາມນີ້ນະມີ ແຕ່ວ່າຍາມແລ້ງນີ້ບໍ່ມີພີ່ນ້ອງເອີຍເນາະ. ຍາມແລ້ງ ຍາມແລ້ງນີ້ມັນຈະເປັນໜ້າໜາວແລ້ວກໍບໍ່ມີງວນເມກເນາະ ແຕ່ວ່າຍາມຝົນນີ້ມີເລີຍ ເຮັດໃຫ້ຝົນຕົກອີກພີ່ນ້ອງເອີຍ. ປາໂທ້ເນາະ ອັນນີ້ກໍກຳລັງພາກັນລຸຍທາງຊ່າງ ນ້ຳໃນກໍຊື້ມາສູ່ເພິ່ນກິນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນເນາະ ຄົນຕ່າງພາກັນເຮັດໜ້າທີ່ຂອງໃຜຂອງມັນເນາະ. ໂອ້ ຄັກຫຼາຍ ຄັກຫຼາຍເນາະ. ຫຍັງລະນ້ອງໂອ ໄປຈະໂດດເຮືອນໄດ້ນີ້ ໄປຈະໂດດເຮືອນໄດ້ນີ້ຫວາ. ພີ່ນ້ອງເອີຍ ໂທ້ເນາະ ອັນນີ້ກໍເພິ່ນກໍທາສີພີ່ນ້ອງເອີຍເນາະ ທາສີ ທາທຸກຊອກທຸກມຸມ ທາສີ. ມາລາວເປັນຍັງ ເຂົ້າມາບໍ່ມື້ນີ້ ຕອນແລງພຸ້ນແຫຼະເນາະ ຕອນແລງພຸ້ນແຫຼະພີ່ນ້ອງເອີຍ. ບໍ່ຈິດກໍມາແລ້ວ ສະບາຍດີເດີ ບໍ່ຈິດເດີ. ສະບາຍດີຫວາ ຍັງບໍ່ໄດ້ຍິນດອກເນາະ. ດ້ພີ່ນ້ອງເອີຍ ເບິ່ງບັນຍາກາດລວມໆນຳກັນມື້ນີ້ເນາະ. ມີຖ່າຍຢູ່ເບິດມື້ແຫຼະມື້ນີ້ ອັບເດດເບິ່ງ ໃຫ້ເບິ່ງຢູ່ເບິດມື້ແຫຼະພີ່ນ້ອງເອີຍ. ຊິກວ້າງແນ່ເນາະ. ໂອ້ ຄັກໆ ໃຫ້ຢູ່ດອກ ມີໝ່ອງນັ່ງ ມີໝ່ອງຊົນແລ້ວບາດນີ້. ພໍໄດ້ມາຊົນຮົ່ມຊົນເງົາຢູ່ນຳຊ່າງເພິ່ນນີ້ແຫຼະບາດນີ້. ບໍ່ແມ່ນຊ່າງກໍຊິໄດ້ຢູ່ນຳກັນແລ້ວບາດນີ້. ມັນຮົ່ມເລີຍເນາະ. ບໍ່ແມ່ນຊ່າງກໍຊິໄດ້ຊົນເຊົານຳກັນແລ້ວພີ່ນ້ອງ ມັນຮົ່ມເລີຍເດ້. ປະມານນີ້ແຫຼະພີ່ນ້ອງເອີຍ ບັນຍາກາດກະຊ່ວງຮ້ອນໆແດດໆເນາະ. ຊ່ວງທ່ຽງມັນຮ້ອນ ເອົ້າ ພີ່ນ້ອງເອີຍ ເອົ້າ ເອົ້າ ເອົ້າ. ແຕ່ວ່າຝົນຊິຕົກບໍ່ຈັກມື້ນີ້ ບໍ່ໄດ້ຕົກສອງມື້ເລີຍ. ບໍ່ມີຂ່າວບໍ່ມື້ນີ້? ບ່າວຈິດ ຢ່າຢືນເຊິງຫຼາຍ ສີຖືກເດ້ຫັ້ນ. ກຳລັງມາຮອດບໍ່? ຮະ? ໄດ້ບໍ່? ເຮີ້ຍ ຄືໄດ້ສາຍໄວ້ແທ້ແບັດກະ. ໂອ້ຍ ໂອ້ຍ ໄມ້ທາສີ. ແຕ່ໄມ້ເຊັນແລ້ວ ຮະ? ແຕ່ໄມ້ເຊັນແລ້ວເນາະ ໄມ້ເຊັນຮຽບຮ້ອຍແລ້ວ. ຄັກໆໆ ມາແຕ່ເຊົ້າພຸ້ນບໍ່ເຈົ້ານະ? ບໍ່ ກຳລັງຮອດນີ້. ສະບາຍດີເດີພີ່ນ້ອງເດີ. ສະບາຍດີ. ໂດຍ ມາແຕ່ເຊົ້າພຸ້ນຫວາ? ເພິ່ນມາແຕ່ເຊົ້າພຸ້ນເພິ່ນນະ. ໄປຕິດຕາມນະ 32 ແມັດເພິ່ນວ່າ. ເອົ້າ ມັນກໍໄດ້ແລ້ວຊັ້ນເນາະ. ເອົ້າ ວ່າໄວອີ່ຫຼີນີ້. ເຈົ້າຍັງບໍ່ຖາມວ່າຊັ້ນ. ເອົາໂຕຂ້ອຍມາໄດ້ 18 ແມັດ. ເອົ້າ 18 ອໍ ສະແດງວ່າໄວອີ່ຫຼີຊະ. ຮະ? ເນາະ. ໄວເນາະຊ່າງເນາະ. ຄັກອີ່ຫຼີ. ສະບາຍດີເດີ ກຳລັງມາເນາະ. ໂອ້ ຊື່ສາຍພານ. ຈັກຢູ່ໃສເດີບາດນີ້ໄດ໋ ຈັກຢູ່ໃສເດີບາດນີ້ເດີ ຄືຊິບໍ່ໄດ້ເຫັນໜ້າກັນບາດ. ວ່າແລ້ວເຫັນເນາະ. ໂອ້ຍ ກົວເນາະ. ເລີກຈ້າງເນາະ ດຽວມັນບໍ່ມີບ່ອນນີ້ເດ້. ປະຕູແກ້ວ ນ້ອງແຕ ປາເທືອງ ມີເບິດແຫຼະເນາະ. ມີເບິດແຫຼະ. ຄົບເບິດແລ້ວເດ້. ຈັ່ງໃດຊິມີຄອບຄົວໄປຕາມມາ. ທາງປະມານແລ້ວກໍພະແນກແກ່ນ້ຳພີ່ນ້ອງເນາະ ເພິ່ນກໍແກ່ໄປເລື້ອຍໆ. ຖ້າພໍເນາະ. ຖ້າພໍໄປແລ້ວເນາະ. ເຈົ້າ ລ້ານໜຶ່ງນະວ່າເຈົ້າໃຫ້ແລ້ວເພິ່ນ ລ້ານໜຶ່ງເນາະ. ໂອເຄ ໂອເຄ ໄດ້ຊິເຮືອນໄດ້ເນາະ ແບບດຽວກັນ. ຮະ? ເຂົາບໍ່ໄດ້ຢູ່ຫັ້ນເດ້. ໃສ? ເອີຍ ມາຫຍັງ? ນ້ອງແຕນະມາຢູ່ ຢູ່ໃນເຮືອນ. ໄລ່ໆ ຈັ່ງໃດ ແລ້ວກໍເວົ້າເນາະ. ໄລ່ມາກິນກ້ອຍເດ້ຫັ້ນ. ອໍ ພາກັນໄລ່ຫຍັງມາເຕັມຢູ່ນະ. ນີ້ລາວ ໂອ້ຍ ພີ່ນ້ອງເອີຍເນາະ. ມາແຕ່ລາວບໍ່ຢູ່ ມາແຕ່ລາວຢູ່ເຮືອນຕິ. ຢູ່ໃນ ຢູ່ໃນ. ໂອ້ຍ ດຽວພາກັນມາໃສເດ້ເນາະ. ໂຕ ພີ່ນ້ອງເອີຍເນາະ. ໂອ້ຍ ກິນເຂົ້າແລ້ວບໍ່ຊ່າງ? ກິນເຂົ້າບໍ່? ຮະ? ກິນເຂົ້າແລ້ວບໍ່ ຫຼືວ່າຈັ່ງໃດ? ເອົາທໍ່ຂຶ້ນກ່ອນ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ໂຕ ສະບາຍດີນ້ອງບອຍ. ໃສວ່າຢູ່ເຮືອນຢູ່? ຮະ? ໂອ້ຍ ນ້ອງໂອ ຂີ້ຕົວະແລ້ວບາດນີ້. ມາແຕ່ໃສ? ມາໃສລະ? ພາກັນມາໃສລະ? ມາແຕ່ວຽກ. ມາແຕ່ວຽກບໍ່? ເຂົ້າຕະຫຼາດບໍ່? ແມ່ນ. ເຂົ້າຕະຫຼາດ. ໃສ ຕະຫຼາດໃສ? ເຊໂນ. ອໍ ໄປນຳລົດໂດຍສານ. ໂອ້ ແມ່ນ ໄປນຳລົດໂດຍສານ. ແລ້ວແລ້ວບໍ່? ຍັງ ຫາກໃກ້ ເພິ່ນວ່າເອົາທໍ່ຂຶ້ນກ່ອນ ເພິ່ນວ່າ. ໃກ້ຢູ່ໃດ ໃກ້ໃດ ໃກ້ໃດ ເຈົ້າໃກ້ຊິນັ້ນນະບໍ່? ໃຫ້ນ້ອງແຕ່ ເພິ່ນຍ້າຍບ່ອນດັງໄຟຢູ່ພຸ້ນແລ້ວ ບາດນີ້ມັນເຢັນກວ່າແລ້ວບາດນີ້ ມັນຮົ່ມໄດ໋ ຄັນວ່າຢູ່ຫັ້ນ. ຍ້າຍວານນີ້ເດ້ ຍ້າຍວານນີ້ ອັນນີ້ນະ. ນ້ອງໂອວ່າ ນ້ອງແຕ່ຢູ່ເຮືອນນັ້ນແຫຼະ ເພິ່ນຫາກລັອກໄວ້ວ່າ ບ້າວ່າ ເວົ້າໄປວ່າ ຄົນຢູ່ກໍຊິລັອກເຮືອນໄວ້ວ່າ ເນາະ. ບໍ່ ຢ້ານຕ່າງຄົນຕ່າງໄປວຽກນະ. ຍັງບໍ່ເຫັນກັນ ຍັງບໍ່ເຫັນຕອນໄປນະ ຍັງບໍ່ເຫັນຕອນໄປ. ໂອ້ຍເນາະ ທາງນັ້ນກໍບໍ່ເຫັນເນາະ ທາງນີ້ກໍບໍ່ເຫັນ ທາງອັນນັ້ນກໍບໍ່ເຫັນຕອນໄປເນາະ. ໄປກວດເບິ່ງລູກເຕົ້າບໍ່? ພາກັນໄປຕະຫຼາດບໍ່? ໂດຍ ໂດຍ ຕະຫຼາດ. ພີ່ນ້ອງເອີຍ ທີມງານຄືຊິໄປຫາສາວໃບເນາະ. ແມ່ນ ນີ້ກໍວ່ານັ້ນຢູ່ ຕອນແລງໆພຸ້ນແຫຼະ ຊິໄປ ໄປຢູ່ ຊິໄປຫຼິ້ນນຳເພິ່ນຢູ່. ພາກັນມາແຕ່ຕະຫຼາດເນາະ ພີ່ນ້ອງເອີຍ. ໄປແຕ່ເຊົ້າພຸ້ນບໍ່ເນາະ ແຕ່ເຊົ້າພຸ້ນເນາະ. ແມ່ນ ໄປແຕ່ເຊົ້າ ເຂົາຍັງບໍ່ໄດ້ໜຶ້ງ. ໂອ້ ບໍ່ໄດ້ໜຶ້ງເຂົ້າ ຍອດ ຍັງບໍ່ທັນເພິ່ນເດ້ ຂີ່ລົດໂດຍສານຕິ ຂີ່ຄືກັນເນາະ. ຖ້າເພິ່ນຊິກິນເຂົ້າກ່ອນບໍ່ ບໍ່ແຊນ ຫຼືວ່າຈັ່ງໃດນີ້? ຖ້າເພິ່ນວ່າຊິເອົາທໍ່ຂຶ້ນກ່ອນວ່າ ເພາະມັນໄລ່ ມັນໄລ່ເດ້ ໄດ້ 30 ປາຍບໍ່ ເພິ່ນວ່ານະ 30 ປາຍ. ວັນນີ້ເພິ່ນຊິເອົາທໍ່ຂຶ້ນແລ້ວກໍ ເອົາລົງແລ້ວກໍແລ້ວ ເປົ່າແລ້ວວະ ເພິ່ນຊິເປົ່າຈັກອັນນີ້ ແລ້ວໄວ້ເນາະ. ໂອ້ ມັນມາແຕ່ເຊົ້າເນາະ ໜຶ່ງມາແຕ່ເຊົ້າ ແລ້ວກໍນ້ຳເຮົາເດ້ ນ້ຳເຮົາແບບວ່າເພິ່ນ ເຮົາຕຽມໄວ້ທັນເດ້. ນ້ຳທັນເດ້ ຄຳວ່າໄວກໍຄືນ້ຳ ຖ້າວ່າເຮົາຕຽມນ້ຳທັນ ມັນກໍ ນ້ຳທັນມັນກໍໄວເນາະ ເພາະເຮົາບໍ່ໄດ້ຖ້າເດ້ ແຕ່ເລີ່ມທັງຂອງນ້ອງແຕນີ້ ຊ່ວງ ຊ່ວງຂອງບໍ່ຈິດໄປເທົ່ານັ້ນເດ້. ຊ່ວງຂອງບໍ່ຈິດຈະ ກໍຕຽມໃໝ່ເດ້. ຕຽມໃໝ່ເບິດເລີຍ ຕຽມໃໝ່ເນາະ. ເຮັດແນວຢູ່ແນວກິນພີ່ນ້ອງເອີຍ ທາງນ້ອງເພິ່ນກໍໄດ້. ບອກວ່າຕົວເອງໄດ້ໄປຊົ່ວໂມງແລ້ວ ນ້ອງຕື່ນສວຍ ໄດ້ເກາະ ໄດ້ເກາະນ້ອງ. ລືມວ່າຕົວເອງໄດ້ໄປຊົ່ວໂມງ ຕື່ນສວຍ. ຫຼືເພິ່ນມີນັດໄປ ເພິ່ນໄປເຊໂນບໍ່? ໝໍນັດບໍ່? ໄປຕະຫຼາດ. ແມ່ນມາຕື່ມແລ້ວ ແລ້ວບາດເຢັນບາດ. ກິນເຂົ້າເຊົ້າຕິ ມານີ້ກໍໂອເຄຢູ່ ມັນກໍ ມັນຖືກ ຖືກໝ່ອງແລ້ວ ໝ່ອງນີ້ນະ. ໄວ້ ກິນບໍ່ເນາະ ບາດນີ້ເນາະ ຮະ ບໍ່ ຫາກະຮອດກິນ ເຫັນຢູ່ບໍ່? ເຫັນຕອນໃດ? ຕອນອ້າຍແຊງບໍ່? ໂອ້ ຢູ່ຫັ້ນບໍ່ແຊງເນາະ. ຂີ້ຕົກນີ້ກໍຄັກເນາະ ຂີ້ຕົກນີ້ເນາະ ຫາຍາກເດ້ ຕົກ ຕ້ອງໃຊ້ນ້ຳມັນຢາງ ຢູ່ເຮັດກິນ. ລົດຕະຫຼາດ ສ່ວນມາກຕະຫຼາດ ລົດຕະຫຼາດເພິ່ນຊິໄປຈັກໂມງເນາະ? ມັນກໍເປັນນຳບາງມື້ ມື້ນີ້ກໍ 7 ໂມງ ຕື່ນ 5 ໂມງ. ສອງມື້ 7-8 ໂມງເນາະ. ນ້ອງຕຸກເປັນຈັ່ງໃດ ເພິ່ນກັບບ້ານແລ້ວ ຮອດບ້ານໂທຕິດຕໍ່ມາຫາຢູ່ບໍ່? ອໍ ມີໂທລະສັບ ມີໂທລະສັບກໍເລີຍບໍ່ຮູ້ເລີຍເນາະ. ຄືຊິໂອເຄລົງໂຕກັນນັ້ນແຫຼະເນາະ. ຢູ່ນຳລູກຜົວໃຜລາວ ຄືກັນເລີຍເນາະ. ຄອບຄົວເພິ່ນແລ້ວບາດນີ້ ຊ່ອຍກັນເບິ່ງ ດຽວຊິ ມັນຈັ່ງບໍ່ຍາກປ້າ ຈັ່ງບໍ່ຍາກປ້າ ຄືວ່າແຫຼະ. ໝານ້ອຍ ເປັນຕາແພງແທ້ເນາະ. ນ້ອງແໜ່ງ ນ້ອງແໜ່ງຢູ່ຕິ. ເບິ່ງໄປເດີເນາະ ຖືວ່າມື້ນີ້ກະທາງອັນນ່າ ທາງເພິ່ນມາເຈາະນ້ຳເຈາະໃນ. ຍັງ ມາຍັງ ເພິ່ນກໍຊິຖາມແລ້ວ ມາແຕ່ໃສວະ? ວ່າ ຖາມວ່າມາແຕ່ໃສວະເດ້. ມາແຕ່ໃສວະ ຢາກຮູ້ແລ້ວເນາະ ຕື່ນມາບໍ່ເຫັນເນາະ. ຊ່າງເພິ່ນປິດແລ້ວ ດຽວໄປເບິ່ງທາງຊ່າງກ່ອນເດີນ້ອງ. ໃຫ້ນ້ອງແຕເພິ່ນເຮັດແນວກິນ ແນວຢູ່ແນວກິນ ກຳລັງມາເມື່ອຍໆ ເພິ່ນກໍໄດ້ ພີ່ນ້ອງເອີຍ ມັນຮ້ອນຊ້ຳເນາະ. ໂອ້ ແປງຄັກແລ້ວບັດນີ້ເຮືອນເພິ່ນ. ໄປ ພີ່ນ້ອງເອີຍ ຊ່າງເພິ່ນປິດເຄື່ອງແລ້ວ. ຮະ? ເອົາມາເຄາະ ວ່າຫຼອກ ຊ່າງເພິ່ນຊິກິນເຂົ້າກ່ອນ ຕຽມເຂົ້າ ຕຽມເຂົ້າໃຫ້ເພິ່ນ ສູ່ເພິ່ນກ່ອນ. ຈັກໜ້ອຍຈັ່ງໄປ. ເປັນໄດນີ້ຊ່າງ ໄດ້ຈັກແມັດແລ້ວນີ້? ຄົບແລ້ວ? ຍັງຢູ່. ຊິເອົາສຽມລົງບໍ່ບາດນີ້? ສຽມຕົວໃດລົງບາດນີ້? ຜູ້ໃຫຍ່ ພູດໄປໄດ້ບາດ ຄວນໃໝ່ອີກເນາະ ເຈົ້າຜູ້ນ້ອຍ. ເອົາແຫຼະພີ່ນ້ອງເອີຍເນາະ ເອົາຝົນ ຝົນຊິຕົກອີກບໍ່ຈັກເນາະ. ຕົກມາແລ້ວ ຍັງເຢັນເນາະ. ໂອ້ ເອົາບໍ່ໄດ້ກໍຊິຕົກ ຊິຕົກ. ໄດ້ກ້າໄດ້ບຸ້ງເບິດແລ້ວບໍ່ແຕ່ລະຄົນ? ໄດ້ກະແຫ້ງບໍ່? ກະແຫ້ງບໍ່? ປ່ຽນສຽມໃໝ່. ມັນກໍໄປຕະຫຼອດແຫຼະເນາະ. ມື້ນີ້ກໍເກືອບມັນບໍ່ໄດ້ມາມື້ນີ້ເນາະ ເກືອບມັນປ່ຽນແຜນເນາະ. ເກືອບ ເກືອບ 8 9 ພັນ ຄັນມັນຍາກແດ່ກໍໝື່ນພຸ້ນຈັກ. ມີບໍ່ແບບບາງບ່ອນແບບວ່າເອົາໄຫຼມາໃຫ້ຂ້ອຍເລີຍນະ? ມີໄປຢູ່ແຫຼະ. ເອົາໄຫຼມາໃຫ້ເລີຍ. ເດ້ ພີ່ນ້ອງເອີຍເນາະ ຂີ້ດິນຂີ້ຕົມ ທີ່ວ່າມັນຂຶ້ນມານຳນ້ຳຫັ້ນເດ້ເນາະ. ຍັງປ່ຽນສາຍພານໃໝ່. ໂອ້ ຂາດ ສະພານຈົນຂາດເນາະ. ເຈົ້າຫຼາຍເພິ່ນບໍ່ຈັກບໍ່? 2 ປີ. ໂອ້ 2 ປີແລ້ວ. ປາໂຕ ສະແດງວ່າທົນຢູ່ໄດ້ຊັ້ນເນາະ. ປີລະຄູ່ເນາະ. ແລ້ວນີ້ອັນ ປ່ຽນສະພານແລ້ວແມ່ນບໍ່? ຍັງກິນເຂົ້າ. ປ່ຽນຢູ່ ກິນເຂົ້າ. ດຽວຊິຕຽມ ດຽວຊິຕຽມໄວ້ ເອົາໝ່ອງໃດພີ່ນ້ອງເອີຍເນາະ. ມີຕົງມີຕຽງ ດຽວຫາໝ່ອງກ່ອນພີ່ນ້ອງເອີຍເນາະ. ຢູ່ນີ້ກໍມັນບໍ່ມີໝ່ອງນັ່ງ. ພີ້ແຫຼະ ຕຽງພີ້ແຫຼະເດີ ຊ່າງເດີ. ພີ່ນ້ອງເອີຍ ເຄຍພື້ນທີ່ນ້ອງໂອ ເຄຍໝ່ອງນີ້ແລ້ວນີ້. ສະບາຍດີສາວເທືອງ ສະບາຍດີບ່າວຈິດ ສາວວີນາ ພີ່ນ້ອງເອີຍ. ພາຜູ້ສາວມານຳດຽວນີ້ເນາະ. ແມ່ນ ແຕ່ວ່າຮູ້ສຶກວ່າດຽວນີ້ຫຼໍ່ຂຶ້ນ. ເອີ ຫຼໍ່ ຫຼໍ່ຂຶ້ນກວ່າເກົ່ານະ ເມຍບໍ່ໃຫ້ໄປຜູ້ດຽວນີ້ເນາະ. ບໍ່ໃຫ້ໄປຜູ້ດຽວນີ້. ໂອ້ ຮະ ກິນຢູ່ຕຽງນີ້ແຫຼະນີ້. ເອີ ເພາະວ່າມັນຢູ່ພຸ້ນ ມັນຄວັນມັນໄງ ແຕ່ວ່ານັ່ງກິນຢູ່ຫັ້ນວ່າມັນຈະຕ່ຳກວ່າ ໃຫ້ມັນສູງ ນັ່ງກິນຢູ່ນີ້ແຫຼະ. ນີ້ແຫຼະ. ພີ່ນ້ອງເອີຍ ສາດເອົາມາປູສາດນີ້. ເອີ ມາປູອີກກໍໄດ້ ປູເພີ່ມອີກກໍໄດ້. ເອົາຫຸ້ມໄປໄວ້ ຜູ້ໃດໄປປູພຸ້ນແຫຼະ ໄປ ຂໍອະນຸຍາດເດີສາວເທືອງເດີ ໃຫ້ຊ່າງເພິ່ນມານັ່ງກິນເຂົ້າຢູ່ນີ້ກ່ອນ ມັນມີໝ່ອງນັ່ງແດ່. ເອີ ພີ່ນ້ອງເອີຍ ເຂົ້າກິນນ້ຳກ່ອນ. ຮ້ອນເນາະ ຮ້ອນເອົ້າດີໆ ມື້ນີ້ກໍໄດ້ ໂພດວ່າ ມື້ນີ້ແລ້ວ ກິນເຂົ້າແລ້ວຈະພາໄປເອົາໝາກຂໍ້ແລ້ວມື້ນີ້. ເອົາຢູ່ໃສນະ? ເອີ ມີແລ້ວ. ເອີ ແບບບໍ່ໄດ້ໄປໄກໄປຈັກບໍ່? ບໍ່. ເອີ ຮູ້ສຶກວ່າໄກນະໃນນີ້ນະ. ເອີ ມີແຕ່ໃນນີ້ເລື້ອຍ. ໄປເບິ່ງເດີ ມາທີ່ພາຈະເປຍໄດ໋ ຂ້ອຍຊິພາເຈົ້າໄປເອົາໄດ໋. ເອີ ຟັງດີໆໄດ໋ຕິ ຟັງດີໆໄດ໋ ຂ້ອຍຊິພາເຈົ້າໄປເອົາ. ຂ້ອຍກໍລືມຂຶ້ນກິນອີກກໍໄດ້. ໄປພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຈົບຄລິບນີ້ໄວ້ກ່ອນເດີພີ່ນ້ອງເດີເນາະ ຕິດຕາມເບິ່ງໃນຄລິບຕໍ່ໄປ. ຕອນນີ້ກໍກຳລັງຈະຕຽມກັບເຂົ້າກັບນ້ຳສູ່ຊ່າງເພິ່ນກິນພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງນຳກັນເດີພີ່ນ້ອງເດີ ໃນຄລິບຕໍ່ໄປ. ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ສະບາຍດີ.